ມື້ນີ້ເຮົາມີແອັບດີໆມານຳສະເໜີເນາະ. ພຽງແຕ່ມີແອັບນີ້ ເຮົາກໍສາມາດເວົ້າກັບເພື່ອນໆໄດ້ທົ່ວໂລກ, Google ແປພາສານີ້ເນາະ. ເຮົາມາເບິ່ງຄວາມສາມາດຂອງແອັບ, ຄຸນສົມບັດຂອງແອັບ. ແອັບນີ້ສາມາດແປພາສາໄດ້ທັງແບບອອບລາຍ ແລະ ອອນລາຍເນາະ, ແປທັງພາສາເຮົາເວົ້າ ແລ້ວກະຖ່າຍເປັນຮູບພາບ ເປັນຂໍ້ຄວາມຂຽນກໍໄດ້ເນາະ. ເປັນແອັບທີ່ແປພາສາໄດ້ຫຼາຍໆພາສາເນາະ. ເຮົາມາເບິ່ງວິທີຂັ້ນຕອນຕິດຕັ້ງແອັບ ແລ້ວກະການນຳໃຊ້ຄ່າວໆກັນເນາະ. ກ່ອນອື່ນກໍເປີດໂທລະສັບຂຶ້ນມາເນາະ, ເຂົ້າໄປທີ່ Play Store ກົດເຂົ້າໄປເນາະ. ຄົ້ນຫາເນາະ, ພິມຊື່ຄົ້ນຫາໃນບ່ອນຄົ້ນຫາໃນ Google ແປພາສາ, ມັນກໍຈະຂຶ້ນມາແອັບທຳອິດເລີຍເນາະ, ເປັນ Google ແປພາສາ. ໃນກໍລະນີນີ້ແມ່ນເຮົາໄດ້ຕິດຕັ້ງແອັບເປັນທີ່ຮຽບຮ້ອຍແລ້ວເນາະ. ຖ້າໃຜຍັງບໍ່ຕິດຕັ້ງກໍຕິດຕັ້ງຕາມຂັ້ນຕອນປົກກະຕິໄປເນາະ. ເມື່ອຕິດຕັ້ງເປັນທີ່ຮຽບຮ້ອຍ ເຮົາກໍກົດທີ່ເປີດແອັບໄດ້ເລີຍເນາະ. ເມື່ອເປີດແອັບຂຶ້ນມາ, ໜ້າຕາຂອງແອັບມັນກໍມີປະມານນີ້. ພາສາທີ່ເຮົາຈະແປ, ພາສາທີ່ເຮົາຕ້ອງການເວົ້າ ແລ້ວກໍຕ້ອງການແປ, ໂດຍເຮົາຈະເລືອກເປັນພາສາລາວເນາະ, ພາສາລາວເປັນພາສາອັງກິດ. ເມື່ອເຮົາເລືອກໄດ້ຕັ້ງຄ່າທຸກຢ່າງແລ້ວເນາະ, ມັນມີຫຼາຍໆພາສາທີ່ເຮົາຈະຕ້ອງໃຫ້ເຮົາໄດ້ເລືອກຫຼາຍເນາະ. ເມື່ອເຮົາເລືອກເປັນທີ່ຮຽບຮ້ອຍແລ້ວ ກົດເຂົ້າທີ່ໄມໂຄຣໂຟນສອງໜ່ວຍເນາະ, ສອງອັນນີ້, ກົດເຂົ້າໄປໜຶ່ງບາດເນາະ. ມັນຈະມີໜ້າຕາຂອງການແປການເວົ້າແບບນີ້ເນາະ. ກົດເຂົ້າໄປທີ່ໄມຂ້າງນີ້ເນາະ, ກົດເຂົ້າໄປໜຶ່ງບາດວ່າ ຕົວຢ່າງວ່າເຮົາເວົ້າສະບາຍດີ ມັນກໍຈະຂຶ້ນອ່ານອອກສຽງເຮົາເປັນວ່າ Hello ເປັນພາສາອັງກິດເລີຍເນາະ. ຕອນນີ້ເຮົາຈະມາລອງປ່ຽນເປັນພາສາໄທລອງເບິ່ງເນາະ. ສາມາດເລືອກໄດ້ພາສາ ຫຼາຍໆພາສາທີ່ແອັບນີ້ຮອງຮັບເນາະ. ກົດເວົ້າເນາະ, ສະບາຍດີ ມັນເປັນສະຫວັດດີ. ເຮົາສາມາດເວົ້າໄທເປັນລາວເລີຍເນາະ, ມີໄມສອງຂ້າງນີ້ເນາະ. ກົດຕົວນີ້ ມັນກໍຈະເວົ້າເປັນ ເວົ້າວ່າສະຫວັດດີ ມັນກໍຈະເປັນສະບາຍດີເຮົາເນາະ. ກະຊິປະມານນີ້ເນາະ. ຖ້າສົນໃຈຫຼືຈັ່ງໃດກະລອງມາໂຫຼດຕິດຕັ້ງເວົ້າແລກປ່ຽນກັນເບິ່ງເນາະ. ເປັນຈັ່ງໃດກະຢ່າລືມຝາກກົດໄລ ກົດແຊ Subscribe ໃຫ້ກຳລັງໃຈກັນນະເນາະ. ຂໍຂອບໃຈທີ່ຊົມເນາະ.